ວຽກທີ່ອ້າຍມອບໃຫ້ກໍປະມານນີ້ ອ້າຍໄປກິນເຂົ້າ. ໂດຍ ອ້າຍ ໂດຍ ເຮົາຈົດໄວ້ໝົດແລ້ວ ຂອບໃຈ ໂດຍ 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 ຂອບໃຈຫຼາຍໆ ອ້າຍເດີ. ໂອເຄ. ເອີ ໄປຊະ ເຂົາລະບໍ່ຢາກກິນເຂົ້ານຳ ໄປກິນເຂົ້ານຳຍາມໃດແມ່ງເວົ້າແຕ່ເລື່ອງວຽກຕະຫຼອດ. ຄືດູບອກລູກນ້ອງນາງເຮັດວຽກ ແຕ່ວ່າຕົວເອງໄປກິນເຂົ້າ. ເຮີ້ຍ ແຕ່ວ່າອ້າຍໂຈກເກີນີ້ລາວສອນວຽກດີເລື່ອງນີ້ ລາວກໍແນະນຳ ແມ່ນບໍ່ ວ່າຈະເລື່ອງ ແມ່ນ ລາວບໍ່ຄິດທີ່ຄວາມຮູ້ແມ່ນຫຍັງ. ແມ່ນແລ້ວ ແມ່ນແລ້ວ. ມື້ກ່ອນໃຫ້ເຂົາຢູ່ຮອດ 7 ໂມງວ່າຊັ້ນແຫຼະ. ໂອ້ຍ ບັດຢູ່ແລ້ວກໍແບບ ອ້າຍໂຈກເກີລາວນະ ມື້ນັ້ນໄປກິນເຂົ້າລາວກໍລ້ຽງ. ໂອ້ຍ ຢາກໄປກິນນຳລາວຢູ່. ກໍມື້ນັ້ນກິນເຂົ້າແຊບ. ບັດນີ້ເຂົາຢູ່ຮອດ 7 ໂມງ ບອກວ່າຝົນກັບແລ້ວເດີ ອ້າຍຖ່າຍກໍໄດ້ວ່າຊັ້ນແຫຼະ. ແມ່ນ ມື້ກ່ອນນະ ລາວບໍ່ມີລົດ ລາວກໍມາຮັບ. ແມ່ນ ຝົນຕົກລາວໄປຮັບ. ແບບ ເຮີ້ຍ ເຮີ້ຍ ມີຫຍັງວະ? ເນາະ ເອີ ເນາະ ລາວນີ້. ໂອ້ຍ ເຂົ້າມາຊະເຖາະອ້າຍ. ເອີ ເຈົ້າໄປໄຂດູ ລືມເຄື່ອງຫວາ? ອ້າຍລືມໂທລະສັບ ອ້າຍບັນທຶກສຽງໄວ້ ດຽວໄປເບິ່ງກັນໄດ້ນີ້. ແມ່ນຫຍັງເນາະ ມັນຮູ້ສຶກແບບແປກໆ ຄະແມ່ງຄະແມ່ງ. ລ່າສຸດ ເຈີກັນເດີ. ເຈີກັນ ບາຍບາຍ. ສະໝັກຂຽນ CV ເຈົ້າ. ຫາຕາກ່ອນ. ບໍລິສັດໃດເຮົາ?